ສະບາຍດີເດີພີ່ນ້ອງເບິດສູ່ຜູ້ສູ່ຄົນ ເບິດສູ່ໝ່ອງສູ່ບ່ອນ ບໍ່ວ່າຈະຢູ່ທັງພາຍໃນ ແລະກະຕ່າງປະເທດເນາະ. ສະບາຍດີທ້າວຄອມ. ເອົ້າ ສະບາຍດີໜູແມ່. ສະບາຍດີປ້າລຸງ. ມື້ນີ້ກະພົບພໍ້ກັນກັບຊ່ອງຄອມມີລູກຊາວນາຄືເກົ່າພີ່ນ້ອງ. ມາຮັບທ້າວຄອມ ທ້າວຄອມເລີກໂຮງຮຽນເນາະພີ່ນ້ອງ ມື້ນີ້ກັບລູກຊາຍນ້ອຍເດ້ນີ້ ນອນຫຼັບແລ້ວຜູ້ນີ້ເນາະ. ມານຳແມ່ ມາລັດເອົາອ້າຍ ເພາະວ່າອ້າຍມາເຂົ້າໂຮງຮຽນຢູ່ພີ້ພີ່ນ້ອງເອີຍ ປະຖົມນາໂມງເນາະ. ບ້ານແມ່ຄອມນະ ບ້ານນ້ອງຊິໂນ ບໍ່ມີໂຮງຮຽນໃຫ້ເດັກນ້ອຍເຂົ້າພີ່ນ້ອງ ຊັ້ນໃດກໍບໍ່ມີ ກໍເລີຍມາເຂົ້ານຳບ້ານຜູ້ທີ່ເພິ່ນມີໂຮງຮຽນເນາະ. ແມ່ນ ນ້ອງຊິໂນນີ້ກັບສີສະຫວ່າງນີ້ເພິ່ນຂຶ້ນບ້ານດຽວກັນ ແຕ່ວ່າໄປສີສະຫວ່າງນີ້ຈະໄກກວ່າໄປນາໂມງພີ່ນ້ອງເອີຍ ກໍເລີຍເອົາລູກຊາຍມາເຂົ້າໂຮງຮຽນນາໂມງເນາະ ເພາະວ່າເພິ່ນໃກ້ກວ່າ. ອີກຢ່າງເດັກນ້ອຍແດ່ ກໍເລີຍທ່ຽວໄກກໍທ່ຽວຍາກ ແບບພໍ່ແມ່ຜູ້ຊິໄປຮັບໄປສົ່ງນີ້ກໍບາງມື້ກໍສະດວກ ບາງມື້ກໍບໍ່ສະດວກພີ່ນ້ອງເອີຍ ກໍເລີຍມາເຂົ້າໂຮງຮຽນປະຖົມນາໂມງເນາະ ມູນນາໂມງພີ່ນ້ອງເອີຍ ບໍ່ແມ່ນປະຖົມ. ຄັນວ່າປະຖົມນີ້ຕ້ອງມີຄົບຕັ້ງແຕ່ອະນຸບານຮອດ ປ.5 ເນາະ ອັນນີ້ພັດມີແຕ່ອະນຸບານຮອດ ປ.3 ເນາະຫຳ. ອະນຸບານ 1 ປ.1 ອະນຸບານ ປ.1 ປ.2 ປ.3 ມັນມີສີ່ຫ້ອງເນາະ ມັນບໍ່ທັນຮອດ ປ.5 ກໍເລີຍເປັນມູນພີ່ນ້ອງ ຍັງບໍ່ທັນໄດ້ເປັນປະຖົມສົມບູນ. ຖ້າວ່າປະຖົມສົມບູນນີ້ມີຕັ້ງແຕ່ ຢ່າພາໄປນຳກັນ ມີຕັ້ງແຕ່ອະນຸບານຈົນຮອດ ປ.5 ພີ່ນ້ອງ. ໄປກ່ອນຊັ້ນນະ ໄປ. ແລະຫຼັງຈາກທີ່ມາຮັບລູກຊາຍແລ້ວ ແມ່ຄອມກໍເລີຍຊິຖືໂອກາດໄປສ່ອງເບິ່ງຫຼານໆ ພີ່ນ້ອງ ເບິ່ງຄອບຄົວຂອງເອື້ອຍໄພ້ນີ້ແຫຼະ ເພາະວ່າຕອນນີ້ເອື້ອຍໄພ້ເພິ່ນໄປທຳງານຢູ່ໄທກໍເປັນເດືອນກວ່າ 2 ເດືອນແລ້ວພີ່ນ້ອງເອີຍ. ປະລູກໄວ້ຢູ່ນຳຜົວເນາະ ລູກສາມຄົນ ມີທ້າວແຕງໂມ ນາງເມ ແລ້ວກໍນາງໄຂ່ມຸກເນາະ. ປະລູກໄວ້ນຳຜົວ ແມ່ນັ້ນປະລູກໄປທຳງານຢູ່ກຸງເທບພີ່ນ້ອງ ກໍຍັງບໍ່ທັນໄດ້ເງິນດຳຄຳເດືອນສົ່ງມາເທື່ອດອກພີ່ນ້ອງເອີຍ ເພາະວ່າຫາກໍໄປເນາະ ໄດ້ເດືອນກວ່າ 2 ເດືອນ 2 ເດືອນເຂົ້ານີ້ລະມັ້ງ. ກະໂທຖາມຂ່າວເພິ່ນ ກະຄືວ່າເຮັດງານບ້ານງານຫຍັງນີ້ແຫຼະພີ່ນ້ອງເອີຍ. ແລະເຮົາຊິມາເບິ່ງການເປັນຢູ່ຂອງຄອບຄົວຜູ້ທີ່ຢູ່ເນາະພີ່ນ້ອງ ຢູ່ຈັ່ງໃດກິນຈັ່ງໃດເນາະ. ດຽວເຮົາໄປຮັບຊົມນຳກັນເລີຍພີ່ນ້ອງ ຖາມຂ່າວລູກຫຼານເນາະ ບໍ່ໄດ້ມາຖ່າຍຄລິບມາຫາເພິ່ນແຕ່ດົນແຫຼະ ບໍ່ໄດ້ຖ່າຍຄລິບມາຫາເພິ່ນແຕ່ດົນ ມີແຕ່ວ່າມາຮັບເອົາລູກກໍໄປກາຍມາກາຍເນາະ ບໍ່ໄດ້ມີໂອກາດໄດ້ແວ່ເທື່ອນີ້ລະພີ່ນ້ອງ. ຜູ້ນອນກໍນອນນຳທາງ ຕອນນີ້ກໍຄ່ຳແລ້ວພີ່ນ້ອງ 3 ໂມງປາຍ 4 ໂມງຍັງແລ້ວເນາະ. ມື້ນີ້ບັນຍາກາດກໍລົມໜາວແຮງ ແຮງຄືເກົ່າພີ່ນ້ອງມື້ນີ້ເນາະ ໄຄແນ່ແຕ່ວ່າແດດອອກ. ກໍຕອນນີ້ກໍມາຮອດຖຽງນາເພິ່ນແລ້ວ ຄອບຄົວອັນເອື້ອຍກັບອ້າຍນີ້ເພິ່ນກໍຍັງບໍ່ໄດ້ມີເຮືອນມີຊານເທື່ອພີ່ນ້ອງ ມີແຕ່ຢູ່ຕູບຕັ້ງແຕ່ສະໄໝຂອງພໍ່ຂອງແມ່ຄອມພຸ້ນແຫຼະ ນີ້ກໍໄດ້ເນາະ ຖຽງນາ ບໍ່ທັນໄດ້ມີເຮືອນມີຊານ ກະຢູ່ໃນອັນດັບວ່າຢາກຂາດເຂີນແດ່ແຫຼະພີ່ນ້ອງເອີຍ ກໍເລີຍປະລູກປະເຕົ້າໄວ້ນຳຜົວເນາະ ເມຍນັ້ນນະໄປທຳງານຢູ່ກຸງເທບແລ້ວ. ເອື້ອຍໄພ້ຜູ້ທີ່ລູກໝູຕັດຕີນຫັ້ນນະພີ່ນ້ອງເອີຍ ເວົ້າຂໍອະນຸຍາດບາດຄຳນຳເນາະ ຫາຍໄປສອງນິ້ວ ເຫຼືອສາມນິ້ວ ໃນຊ່ວງລະດູຝົນປີຜ່ານມາແຫຼະພີ່ນ້ອງ. ມື້ນີ້ແມ່ຄອມກະມາຮັບເອົາລູກເນາະ ກະບໍ່ໄດ້ມີຂອງຕ້ອນຂອງຝາກລູກຫຼານດອກພີ່ນ້ອງເອີຍ ມາມືເປົ່າ ມາຖາມຂ່າວຖາມຄາວເບິ່ງ ເຂົາຢູ່ຈັ່ງໃດກິນຈັ່ງໃດ. ເຈົ້າຊິຂຶ້ນບໍ່? ສະໝໍ້ໄອ້ສະໝີຢູ່ໄດ໋ນີ້ພີ່ນ້ອງເອີຍ. ຮະ? ຂຶ້ນໄປເບິ່ງດູ ເຂົາຢູ່ແນວໃດກິນແນວໃດຫັ້ນນະ ພໍ່ເຂົາເດ້. ເອື້ອຍໄພ້ກໍເຫັນແຕ່ເກີບ. ເຮັດຫຍັງຫຳ? ເປັນຫວັດບໍ່ຫຳ? ຮະ? ເຈັບຫົວ? ເຈັບຄໍ. ຍາວຂຶ້ນມາເທິງເຮືອນເຮັດຫຍັງອັນນີ້ໝານະ? ມັນຂຶ້ນມາເອງມັນ. ໂອ້ຍ ສະບາຍດີ. ສະບາຍດີ. ເອີຍ ຍ ເປັນບ່າວແລ້ວໄດ໋ພີ່ນ້ອງເອີຍ ບໍ່ໄດ້ແວ່ຫຼານແຕ່ເຫິງໆ ມັນລົມມັນໜາວ. ໃນໃສລະເດັກນ້ອຍສອງໂຕນະ? ເບິ່ງສະພາບພີ່ນ້ອງເອີຍ ບໍ່ມີແມ່ ຢູ່ບໍ່ມີແມ່ເປັນແນວໃດອັນນີ້ນະ ປ້າໂຕ ເຄື່ອງ ບ່ອນນອນ ອືຫື. ຄົກສະອັກ ກະບຸງກະຕ່າ. ບໍ່ໄດ້ມາແຕ່ເຫິງ ບໍ່ໄດ້ມາແວ່ ໄປໃສລະໃນເມນະ? ຮະ? ອັນ ໃຜສະນອນໃນນະຫຳ? ໂຕນອນຜູ້ດຽວ? ຢູ່ນີ້ນອນ ໃຜນອນກັບໃຜສະນີ້? ແມ່ນອນໃນຫັ້ນ ໃນເຕັນຫັ້ນ ອີ່ພໍ່ອີ່ໝູກ. ໃນເຕັນນະ ນາງເມນອນຜູ້ດຽວ. ນາງໝູກນັ້ນນອນຢູ່ນີ້ກັບພໍ່. ນອນນອກ ບໍ່ໜາວຕິກາງຄືນຫຳ? ໜາວຫັ້ນແຫຼະ. ນອນນອກມັນໜາວ ເຮົາກໍເລີຍເຂົ້າໄປນອນໃນ. ປ້າ ໂຕລົມຖັງມາບາດນັ້ນນີ້ ຊອດປຶດໆເດ້ນີ້ພີ່ນ້ອງເອີຍ. ພາກັນກິນເຂົ້າກິນນ້ຳກັບຫຍັງແຕ່ລະມື້? ບໍ່ມີແນວກິນ. ແມ່ໂຕກໍໂທຂຶ້ນມາຢູ່ບໍ່? ໂທ. ເຮັດງານບ້ານບໍ່? ກິນນ້ຳຝົນບໍ່ຫຳນະ? ນ້ຳຝົນ. ຍັງມີຢູ່ເນາະ. ພໍ່ໂຕໄປໃສຊະດຽວນີ້? ເຮັດງານເນາະ. ພໍ່ນະໄປຫາເງິນທຳງານ. ຮັບຈ້າງທຳງານ ພໍໄດ້ຊື້ຢູ່ຊື້ກິນ. ຮັບ ເຮັດຫຍັງແຫຼະ? ເຮັດຄອກງົວໃຫ້ປ້າ. ເຮັດຄອກງົວໃຫ້ຍາຍຂຽວເນາະ. ນາງໝູກນະກໍໄປນຳບໍ່ດຽວນີ້? ໄປຫຼິ້ນນຳເກດນະ. ໂຕນະເຈັບຄໍບໍ່ສະບາຍບໍ່? ເປັນໄຂ້ນຳບໍ່ດຽວນີ້? ຍັງຄັບ ຍັງມີຢູ່ໜ້ອຍໜຶ່ງ. ຫາກບໍ່ໄດ້ໄຂ້? ເຊົາແລ້ວ. ເຊົາແລ້ວ ເປັນໄຂ້ ມີແຕ່ເປັນຫວັດກັບເຈັບຄໍ. ຢ່າກິນນ້ຳເຢັນຫຼາຍ ອາກາດມັນເຢັນ. ບໍ່ໄດ້ກິນ. ຢ້ານວ່າແຊ່ເຢັນໄວ້ຕະຫຼອດນະ. ນາງເມເຮັດຫຍັງເມ? ບ່ອນຢູ່ບ່ອນເຊົາພີ່ນ້ອງເອີຍ ພຸ້ນນະ ຜ້າກາງ ຜ້າກອກ ຜ້າຫົ່ມແຜ່ປົກ. ໄດ້ວ່າມີແຕ່ເດັກນ້ອຍຢູ່ເນາະ ແຕ່ຂະໜາດວ່າເຮືອນແມ່ຄອມຜູ້ໃຫຍ່ຢູ່ກໍຍັງອຸ້ງຍຸງອິງຍິງຄືກັນ. ພຸ້ນນະ ລົມນະພີ່ນ້ອງເອີຍ ທັງຜ້າຕັ່ງຈົນປິວເບີບໆ ຍັງບໍ່ທັນມີເຮືອນມີຊານ ມີແຕ່ຕູບພໍໄດ້ພາລູກຊົນ. ຫຼານຊາຍກໍບໍ່ສະບາຍເນາະ ເຈັບຄໍ ສຽງຍັງເຄືອຢູ່. ພໍ່ເພິ່ນນະໄປຮັບຈ້າງເຮັດຄອກງົວໃຫ້ແມ່ໃຫຍ່ຂຽວ ຮັບຈ້າງຫາເງິນ. ລູກສາວນ້ອຍກໍຄືຊິແມ່ນໄປນຳ ເອື້ອຍເມນັ້ນໜາວແຮງ ແລ້ວເຂົ້າຢູ່ເຕັນພຸ້ນ ມີແຕ່ອ້າຍເນາະ. ມາເຫັນແລ້ວກໍຢູ່ງອມໆແງມໆ ພີ່ນ້ອງເອີຍ ລູກຫຼານກໍໄດ້. ປະຫຳເມືອປະ ອີຫຍັງອັນນະ ຣີໂມດຫຍັງຫຳ ຣີໂມດຫ້າງອີຫຍັງນະ. ເສື້ອແຂນຍາວກໍບໍ່ໃສ່ເດ້ ບັກອ້າຍເພິ່ນກໍໄດ້. ຄລິບວິດີໂອເຮົາມາຮອດນີ້ກໍຊິໄດ້ລາພີ່ລານ້ອງໄວ້ສ່ຳນີ້ກ່ອນເນາະພີ່ນ້ອງເນາະ. ພົບພໍ້ກັນຄລິບໜ້າເດີພີ່ນ້ອງ. ສຳລັບຄລິບນີ້ ສະບາຍດີ.